ປ້າລຸງ ພົບພໍ້ກັບຊ່ອງນ້ອງແຄນ. ມື້ນີ້ນ້ອງແຄນກໍມານາດົງ ປ້າລຸງເອີຍ. ມາຫາເລາະຫາໜໍ່ໄມ້ ຫາເລາະຫາເຫັດ. ກຳລັງຍ່າງໄປ. ສະບາຍດີປ້າລຸງ. ມາຫາເຫັດຕາບໂພນ. ໄປລຸ້ນນຳກັນວ່າຊິໄດ້ຫຼືບໍ່ປ້າລຸງເອີຍ. ໄປເລາະຫາເຫັດປ້າລຸງເອີຍ. ມາປ່າມາດົງມື້ນີ້. ນ້ອງແຄນໄປຫາເລາະຫາເຫັດກ່ອນປ້າລຸງ. ໂພນນີ້ຈັກມີຫຼືບໍ່? ໂພນນີ້ບໍ່ມີປ້າລຸງ. ເບິ່ງດູແມ່ ໂພນຕໍ່ໜ້າເຈົ້ານະແມ່. ເລາະຫາເຫັດລູກ. ເຫັນບໍ່ນ້ອງນັນ? ແຕ່ເກົ່າມັນອອກປ້າລຸງ ແຕ່ວ່າມັນອອກໃນໂພນ. ປ້າປ້າລຸງ ແມ່ນ້ອງແຄນວ່າເຫັນເຫັດປ້າລຸງ. ໃສ ປ້າປ້າລຸງ ເຫັດອີ່ຫຍັງປ້າລຸງ? ເຫັດຕາບ ເຫັດຕາບໂພນປ້າລຸງ. ແມ່ນ ດອກບັກໃຫຍ່. ເຫັນດອກດຽວນີ້ບໍ່? ປາດໂທ້ ປ້າລຸງ ປ້າລຸງ ຫັກເອົາລຽບຮ້ອຍປ້າລຸງ. ລຸ້ນນຳກັນປ້າລຸງເອີຍ. ສະວ່າດອກໃຫຍ່ເປັນມະເລີ່ມເລີຍປ້າລຸງເອີຍ. ມັນກໍເຫັນດອກ ແລກ ຄອມເມັນເຂົ້າມາຫານ້ອງແຄນແດ່ເດີປ້າລຸງ. ເຫັດອີ່ຫຍັງສະມາດອກໃຫຍ່ກະດໍ້ແທ້ນີ້ນະ. ປາດໂທ້ ໂທ້ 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 ໃຫຍ່ອີ່ຫຼີປ້າລຸງເອີຍ. ບໍ່ເຄີຍເຫັນເຫັດດອກໃຫຍ່ຂະໜາດນີ້ປ້າລຸງ. ດອກບັກໃຫຍ່ ຈົນຊ່ຳສອງຝ່າມື. ແມ່ນ ດອກບັກໃຫຍ່ເລີຍປ້າລຸງ. ບານ. ປາດໂທ້ ໄປເລາະເບິ່ງ ໄປເລາະເບິ່ງທາງພຸ້ນ. ຍຸງຫຼາຍ. ເຮົາລືມໃສ່ເສື້ອກັນໜາວ. ກັນມາປ່າ ປ່າດົງດີປານນັ້ນ ແລ້ວກໍຄືສວນມັນເຂົາເຈົ້າ. ໂອ້ ເຂົາເຈົ້າປູກມັນຢູ່ລຸ່ມ. ເອົາແມ່ທຳມະຊາດໄປເລີຍ. ເບິ່ງໂພນນີ້ພຸ້ນ. ໂພນນີ້ກໍບໍ່ມີ, ພີ້ນີ້ກໍບໍ່ມີ ບໍ່ມີໂພນ. ໂພນຕົວໜ້າເດ້ ສອງໂພນ. ອັນນີ້ຄືຕົ້ນດອກກະຈຽວຫຼາຍແຮງປ້າລຸງ. ຍາຍ ປ້າລຸງ ດອກກະຈຽວປ່າໄມ້ທຳມະຊາດປ້າລຸງ. ອັນນີ້ເພິ່ນເກີດຕາມປ່າປ້າລຸງເອີຍ. ເອົາດອກມັນປ້າລຸງ ເອົາໄປປູກກໍໄດ້ປ້າລຸງ. ເປັນແບບລຸງບອຍປູກໄປແລ້ວປ້າລຸງ. ຢູ່ໜ້າດົງໜອງແຄນບັກຫຼາຍໆໜຶ່ງປ້າລຸງ. ພຸ້ນ ແຖວເທິງພຸ້ນກໍມີບັກຫຼາຍ ເປັນພັນຕົ້ນ. ປູກປ່າ ເບິ່ງແດ່ປ້າລຸງ. ປູກຍາຍຢູ່ ຫຼາຍຢູ່. ປ່າຊ່ຳວ່າປ່າດອກກະຈຽວ. ເບິ່ງໂພນນີ້ກ່ອນ. ຕົ້ນບັກກອກເຫຼືອມ. ປ່າດົກແຮງອີ່ຫຼີບັກກອກເຫຼືອມ. ອັນນີ້ກໍຄືໝາກກອກປ້າລຸງເອີຍ. ເຮົາຜ່າກິນໃນມັນກໍໄດ້ປ້າລຸງ. ມັນຊິເປັນໃນຂາວໆດອກ ປ້າລຸງ. ປ້າລຸງກໍຄືຊິບໍ່ເຄີຍກິນດອກເນາະ. ບ້ານຫຼານກິນ ເຄີຍກິນປ້າລຸງເອີຍ. ມັນມັນ. ແມ່ນ ຜ່າກິນຂ້າງໃນມັນ. ມັນຊິເປັນຕາເປັນຕາ. ໝາກໄມ້ທຳມະຊາດຫັ້ນແຫຼະປ້າລຸງ. ເພາະວ່າເພິ່ນຫຼົ່ນລົງມາແຕ່ຕົ້ນ. ໂພນນີ້ເບິ່ງດູ. ໂພນນີ້ບໍ່ເຫັນ ໂພນນີ້ກໍບໍ່ມີແມ່. ມັນແຫ້ງປ້າລຸງ. ນີ້ໜໍ່ໄມ້ເຫັດ. ໜໍ່ໄມ້ທຳມະຊາດ ອັນນີ້ກໍໜໍ່ໄມ້ທຳມະຊາດປ້າລຸງ ແກງກິນກໍໄດ້ປ້າລຸງ ຂົມໆ ຄືກັນເລີຍ ແກງກິນ ໄດ້ໜໍ່ໜຶ່ງ ແກງກິນກະແຊບແບບນີ້ ຢູ່ເທິງພຸ້ນກໍມີເນາະ ໄດ້ສອງໜໍ່ປ້າລຸງ ເອີຍ ໄດ້ສອງໜໍ່ ໜໍ່ມັນນ້ອຍ ມັນເລາະໄປທາງໃດບັດນີ້ແມ່? ລົງໄປທາງລຸ່ມຢູ່ປະ? ລົງໄປທາງລຸ່ມ ພາຕົ້ນໄມ້ໂຄດໃຫຍ່ຢູ່ເລີຍ ບໍ່ມີ ບໍ່ເປັນຕາມີ ເປັນຕາມີແລ່ນເນາະ ຕົ້ນໃຫຍ່ ເດ້ນີ້ ຕອນນັ້ນນ້ອງແຄນໄປບ້ານລຸງບອຍ ເຫັນລຸງບອຍເອົາໄປປູກປ້າລຸງເອີຍ ຢູ່ບ້ານນ້ອງແຄນຫຼາຍອີ່ຫຼີ ບໍ່ຕ້ອງຍາກຊື້ ບໍ່ຕ້ອງຍາກອັນຫຍັງວະ ບໍ່ຕ້ອງຍາກເອົາໄປປູກປ້າລຸງເອີຍ ມາເອົາຢູ່ປ່າພີ້ປ້າລຸງ ຕົ້ນດອກກະຈຽວ ຍາຍຫຸ່ງໄປພຸ້ນ ພຸ້ນ ເດ້ ເປັນດອກແລ້ວແມ່ ອີຫຍັງກິນ ນີ້ດອກເພິ່ນ ນີ້ແບບນີ້ເລີຍ ແຕ່ອັນນີ້ແກ່ແລ້ວປ້າລຸງ ມັນຄືບໍ່ອອກດອກວະແມ່ ຜູ້ໄປເບິ່ງດູຕອນນ້ອງນັ້ນດົນນະ ຜູ້ ນ້ອງບອຍຊື້ໄປປູກປ້າລຸງເອີຍ ອັນນີ້ເພິ່ນເກີດເອງບັກຫຼາຍໜຶ່ງປ້າລຸງເອີຍ ບໍ່ຕ້ອງຍາກຫາມາດອນນີ້ ເອົາ ຂຸດເອົາ ຂຸດເອົາໂລດ ຊິເອົາໄປປູກປ້າລຸງເອີຍ. ດອກເພິ່ນຮອດບໍ່ເຫັນ. ມັນຕ້ອງສຸ່ມຢູ່ຄູ່ມື້ ຄູ່ມື້ມັນຈັ່ງອອກນະແມ່. ເບິ່ງດູ ເຈົ້າວ່າມີກະປອມກາບໍ່ຈັກ. ລະວັງເດ້ ຢຽບແຕນນະ ຢຽບແຕນໂຕ ມັນຫົກນີ້ກໍບໍ່ຫົກປານໃດ ຫົວໂພນນີ້ກໍໃຫຍ່ແຮງເລີຍ ຕົ້ນກະບົກເລີຍ. ບ້ານນ້ອງແກນຮ້ອງວ່າຕົ້ນກະບົກ ບ້ານປ້າລຸງຈະຮ້ອງວ່າແນວໃດ? ເຂົາເຈົ້າຜ່າໝາກກະບົກ. ເຂົາເຈົ້າຜ່ານີ້ນະ ກອງຢູ່. ມີແຕ່ຕົ້ນໃຫຍ່ໆ ຕົ້ນດອກກະຈຽວ. ໂອ້ ດອກກະຈຽວແມ່ນແກ່ເນາະ ຢູ່ລຸ່ມເບິ່ງດູ. ໂອ້ ດອກກະຈຽວ. ໂອ້ໂຫ ງາມ. ນີ້ສອງດອກ. ອັນນີ້ຄືດອກຂອງເພິ່ນ ເອົາໄປໜຶ້ງລຸງ. ນີ້ນະ ລວກກິນກັບແຈ່ວ. ລວກກິນກັບແຈ່ວ ແຊບ. ເອົາແນ່ ເອົາໄປຕົ້ມ. ຈະເອົາບໍ່? ສອງດອກໄດ້. ເຫັນລະ. ນີ້ ຍົກຂຶ້ນ ບໍ່ ອັນຄືບໍ່ເອົາເທິງອັນນັ້ນມັນ ມັນຊິມີໃບໜຶ່ງດອກ ມັນກີບນຳກັນ. ງາມອີ່ຫຼີປານນີ້. ເບິ່ງແຮງ ໆ ຖອດຂຶ້ນໄດ້ ເບິ່ງ ປາດ ຍາວ. ຕົວນີ້ຍາວກວ່າ ອັນນີ້ຫັກແລ້ວ ບໍ່ມີເຫັດຕາອັດເນາະ ໄດ້ດອກດຽວ ດອກບັກໃຫຍ່ຢູ່. ງາມອີ່ຫຼີທຸກຄົນ ງາມຂະໜາດ. ແມ່ ແມ່ ເຮົາຊິລາແລ້ວ 10 ນາທີແລ້ວ ມາ ແລ້ວເຮົາຈັກຊິຖ່າຍໃໝ່. ໄດ້ອີກດອກໜຶ່ງແມ່ ນີ້ ນີ້ ນີ້ເປັນດອກກະຈຽວ ບ້ານນ້ອງແຮນ ບ້ານນ້ອງແຄນຮ້ອງດອກກະຈຽວ. ດຶງເລີຍ. ມັນຫັກ ນີ້ມັນຄືລົມພາຍຸ ພາຍຸແທ້ມັນໂກນນີ້ ກໍເລີຍຫັກ ຕົ້ນໄມ້ຫັກ. ປ່າດອກກະຈຽວເຕັມຢູ່ປະລຸງ ຜູ້ດອກໜຶ່ງນ້ອງນັ້ນພີ້. ນີ້ປະລຸງດອກໜຶ່ງ. ແຮງ ນ້ອງນັ້ນເອົາດອກກະຈຽວເປັນໄດ້ປະລຸງ ເພາະວ່າເຄີຍມາຫາ ແຕ່ຍັງນ້ອຍໆ ກໍໄປໂຮງຮຽນນ້ອງແຄນ. ປ່າດອກກະຈຽວເຕັມຢູ່ປະລຸງ. ຮະ ກະຊອຍ ຄລິບນີ້ນ້ອງແຄນກໍຊິໄດ້ລາເດີປ້າລຸງ ຝາກເບິ່ງຝາກຊົມຊ່ອງນ້ອງແຄນ ຝາກເປັນກຳລັງໃຈຊ່ອງນ້ອງແຄນຫຼາຍໆ ພົບກັນໃໝ່ຄລິບໜ້າ ສະບາຍດີປ້າລຸງ ໃຫ້ປ້າລຸງຢູ່ດີມີແຮງ ສຸຂະພາບເຂັ້ມແຂງເດີປ້າລຸງ ທີ່ເຂົ້າມາຮັບຊົມຊ່ອງນ້ອງແຄນ ມາຄອມເມັນຊ່ອງນ້ອງແຄນແດ່ເດີປ້າລຸງ. ໄປແລ້ວປ້າລຸງ ບາຍບາຍ.